ບາຍດີພີ່ນ້ອງ. ໂອ້ ມື້ນີ້ມາພໍ້ກັບໜຸ່ມກອບສິນອີກແລ້ວວ່າຊັ້ນ. ຜູ້ໃດກໍຂໍມາເນາະ ເມນູນີ້ ຊອຍຈຸວ່າຊັ້ນ. ອໍ ສ່ວນຊິໄດ້ກິນບໍ່ແມ່ນງ່າຍຊັ້ນ ຮອດເງິນເປັນເດືອນເນາະພີ່ນ້ອງ. ມາ ມີໝາກແຕງເດ້ ຫອມລາບ ມີໝາກເຜັດ ຫອມປ້ອມພີ່ນ້ອງ ມີແຈ່ວ ແຈ່ວເພຍ ເພຍຂົມໆ. ເອົາມາພີ່ນ້ອງ ເອົາຕັບກ່ອນ. ພີ່ນ້ອງ ຕັບ ຕັບ. ນີ້ ເພຍຂົມໆ. ຄັກຫຼາຍ ຄັກຫຼາຍ. ໝາກແຕງ. ອັນນີ້ໜັງ ໜັງລວກ. ສູດລົງ. ຊີ້ນເນາະ. ຄຳໃຫຍ່ໆ ພີ່ນ້ອງ ມາ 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 ກົດໄລ ກົດຕິດຕາມໃຫ້ແດ່ເດີ. ໂອ້ຍ ເພິ່ນບອກວ່າຊອຍຈຸວ່າຊັ້ນ ມາ ມາ. ເຜັດ ໃຈ. ແຊບຫຼາຍພີ່ນ້ອງ. ຕັບ ບໍ່ຕັດລະ. ຄຳໃຫຍ່ໆໂລດ. ໝາກເຜັດ. ແຊບຫຼາຍມື້. ຄຳໃຫຍ່ໆ ເບິ່ງເດີ ຄຳໃຫຍ່ໆ ລົດຄົນນ້ຳໃຈເນາະພີ່ນ້ອງ. ເຕັມຄຳເນາະ ເຕັມປາກ. ຕອນໃຫຍ່ແລ້ວກໍຍາມມື້ແລງແລ້ວພີ່ນ້ອງ. ໜັງ ຊື້ຕັບນຳແມ່ຄ້າກໍ ໂອ້ຍ ໃຫ້ໜ້ອຍໂພດເນາະ ເພິ່ນວ່າແພງວ່າຊັ້ນ. ຄັນແພງກໍຈັກຊິເອົາມາຂາຍໃຫ້ຫຍັງເນາະ. ຂໍຊື້ເຄິ່ງໂລໄດ້ແຕ່ 2 ຂີດ ແພງໄປຜູ້ອື່ນແດ່ຊັ້ນ. ໂອ້ຍ ແພງໄປໃຫ້ຜູ້ອື່ນ ແພງກໍຈະມາຂາຍໃຫ້ຫຍັງເນາະພີ່ນ້ອງ. ແຊບຫຼາຍເນາະ. ເອົາມາພີ່ນ້ອງ. ຊີ້ນຈັກບາດນະ. ເອົາມາ. ໂອ້ ຄັກຫຼາຍພີ່ນ້ອງ. ຄຳໃຫຍ່ຫຼາຍກະອື່ນບໍ່ໄດ້ພີ່ນ້ອງ ຍາກ ເຄື່ອງຍາກ. ເອົາລອງເນາະ ມາຮອດນີ້ກໍພໍສ່ຳນີ້ແລ້ວພີ່ນ້ອງເນາະ. ກິນຫຼາຍກໍອີ່ມແລ້ວ. ຂໍຂອບໃຈພີ່ນ້ອງ.